ຄະນະເຮັດວຽກຮ່ວມກັນ ເພື່ອຕິດຕາມການຈັດຕັ້ງປະຕິບັດໂຄງການ. ຜ່ານການສຶກສາທາງດ້ານເຕັກນິກ, ສັງຄົມ, ສິ່ງແວດລ້ອມ ແລະ ການຄົ້ນຄວ້າແຫຼ່ງທຶນ ໄດ້ມີຜົນສຳເລັດດັ່ງນີ້. ທີໜຶ່ງ ທາງດ້ານເສດຖະກິດເຕັກນິກ, ໂຄງການໄດ້ຖືກຮັບຮອງບົດທົບທວນຄືນການສຶກສາຄວາມເປັນໄປໄດ້ ຫຼືວ່າ FS ທາງດ້ານເສດຖະກິດເຕັກນິກໂຄງການສຳເລັດແລ້ວເນາະ ຕັ້ງແຕ່ເດືອນສິງຫາປີ 2022 ທີ່ຜ່ານມາພຸ້ນ. ໄດ້ຖືກຮັບຮອງຜົນສຳເລັດການອອກແບບວິສະວະກຳໃນເບື້ອງຕົ້ນ ຫຼືວ່າ Pre-FEED ຂອງການສຳຫຼວດອອກແບບຂອງໂຄງການນະ ກໍສຳເລັດແລ້ວໃນທ້າຍປີ 2025 ທີ່ຜ່ານມາ. ໂຄງການໄດ້ມີການສຶກສາເນາະວ່າ ຄາດຄະເນວ່າໂຄງການມີອັດຕາຜົນຕອບແທນ ຫຼືວ່າ Project IRR ນັ້ນປະມານ 7.1% ແລະ Equity ວ່າ IRR 11.2% ແລະ ມີໄລຍະເວລາຂອງການຄືນທຶນ 14 ປີ. ລາງລົດໄຟເປັນລາງມາດຕະຖານເນາະ 1.435 ແມັດ ເຊິ່ງເປັນຂະໜາດດຽວກັບທາງລົດໄຟດ່ວນລາວຈີນ ຂອງໂຄງການລາວຈີນຫັ້ນ. ນຳໃຊ້ເຕັກໂນໂລຊີຂອງສາກົນ. ເປົ້າໝາຍການນຳໃຊ້ແມ່ນຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຈາກພາຍໃນປະເທດເນາະ ຈາກລາວໄປຕ່າງປະເທດ ຫຼືວ່າເປັນສົ່ງສິນຄ້າຜ່ານແດນຈາກປະເທດທີສາມ ຜ່ານລາວໄປອີກປະເທດທີສາມ. ຄວາມໄວໃນການອອກແບບຂອງການຂົນສົ່ງແມ່ນ 150 ກິໂລແມັດຕໍ່ຊົ່ວໂມງ. ອັນນີ້ແມ່ນສຳລັບຄົນໂດຍສານເນາະ, ສຳລັບສິນຄ້າລະແມ່ນປະມານ 80 ກິໂລແມັດຕໍ່ຊົ່ວໂມງ. ການສຶກສາທາງດ້ານສິ່ງແວດລ້ອມເນາະ, ໂຄງການດັ່ງກ່າວມີໄລຍະທາງ 147 ກິໂລແມັດ, ມີເຂດສະຫງວນແລວທາງລົດໄຟເບື້ອງລະ 50 ແມັດ ຄືກັນກັບມາດຖານຂອງທາງລົດໄຟລາວຈີນຫັ້ນແຫຼະ. ແຕ່ວ່າອີງໃສ່ສະພາບພູມສັນຖານຂອງແຂວງຄຳມ່ວນຫັ້ນເນາະ, ບາງຊ່ວງນີ້ຈະໄດ້ສະຫງວນພຽງແຕ່ 20 ແມັດເນາະ, ເນື່ອງຈາກວ່າມັນເປັນເຂດພູຜາແດ່. ແລ້ວກໍເນື່ອງຈາກວ່າຢາກໃຫ້ຖືກລະບົບ, ບາງບ່ອນມັນກໍຖືກກະທົບຕໍ່ສາມປະເພດປ່າ. ໂຄງການກວມເອົາສີ່ຕົວເມືອງ ເຊັ່ນ ເມືອງທ່າແຂກໄລຍະ 26 ກິໂລແມັດ, ເມືອງມະຫາໄຊ 36 ກິໂລແມັດ, ເມືອງຍົມມະລາດ 63 ກິໂລແມັດ ແລະ ເມືອງບົວລະພາ 22 ກິໂລແມັດ. ກວມເນື້ອທີ່ທັງໝົດແມ່ນ 1,628.40 ເຮັກຕາ, ກວມ 48 ບ້ານ, 2,210 ຄອບຄົວ ແລະ ມີຕອນດິນ 3,148 ຕອນ. ໂຄງການດັ່ງກ່າວໄດ້ຮັບຮອງມູນຄ່າການຊົດເຊີຍແລ້ວເນາະ ຕາມມະຕິຂອງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ຕັ້ງແຕ່ 2025 ທີ່ຜ່ານມາ ແລະ ຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການນຳໃຊ້ນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ. ນອກຈາກນັ້ນ ຍັງໄດ້ມີການຮັບຮອງວຽກງານສິ່ງແວດລ້ອມດັ່ງນີ້: ໜຶ່ງ ໄດ້ຮັບຮອງເອົາບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ໂຕນີ້ກໍສຳເລັດແລ້ວໃນຕົ້ນປີນີ້ເນາະ ເດືອນມັງກອນ 2026 ນີ້, ໄດ້ຢັ້ງຢືນກ່ຽວກັບແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ. ບົດດັ່ງກ່າວນີ້ກໍໄດ້ ແຜນດັ່ງກ່າວນີ້ກໍໄດ້ຮັບຮອງເອົາແລ້ວເນາະ ປີນີ້ລະ ເດືອນໜຶ່ງ. ໄດ້ຮັບການຢັ້ງຢືນວຽກງານຜົນກະທົບຕໍ່ປ່າໄມ້ ໂດຍກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມເນາະ ໃນທ້າຍປີ 2025 ເຊິ່ງຈະຕ້ອງໄດ້ດຳເນີນການຂໍອະນຸມັດຫັນປ່ຽນດິນປ່າໄມ້ແບບຖາວອນ ຈຳນວນ 627,062 ເຮັກຕາ, ໂອ້ ຂໍໂທດ 627.62 ເຮັກຕາ ແລະ ປູກທົດແທນຄືນ 609.61 ເຮັກຕາ ຕາມລະບຽບຫຼັກການ. ສາມ ທາງດ້ານການລະດົມທຶນ ແລະ ຄູ່ຮ່ວມພັດທະນາ ຫຼື ຄູ່ຮ່ວມມືໃນການລົງທຶນຫັ້ນ ໄດ້ມີການລະດົມທຶນຈາກສາກົນ, ຈາກບັນດາສະຖາບັນການເງິນຊັ້ນນຳຕ່າງໆ ທັງພາຍໃນ ແລະ ຕ່າງປະເທດ ແລະ ລວມທັງອາຊີ ແລະ ສະຫະພາບຢູໂຣບ ແລະ ອາເມລິກາ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ວ່າດ້ວຍການຮ່ວມມືກັບບັນດາບໍລິສັດລັດວິສາຫະກິດຂະໜາດໃຫຍ່ຈາກ ສ. ເກົາຫຼີ ທີ່ມີຄວາມຊ່ຽວຊານ ແລະ ເປັນມືອາຊີບໃນການພັດທະນາພື້ນຖານໂຄງລ່າງ ການອອກແບບ, ການກໍ່ສ້າງ, ການບໍລິການ ແລະ ການບູລະນະຮັກສາທາງລົດໄຟເນາະ. ໃນຈຸດນີ້ນີ້ກະແມ່ນແທ້ ຂ້າພະເຈົ້າເອງກະໄດ້ຕາງໜ້າລັດຖະບານ ໄດ້ມີການຮ່ວມໃນບັນດາກິດຈະກຳເພື່ອໂຄສະນາດຶງດູດການລົງທຶນຈາກຜູ້ໃຫ້ທຶນ ກໍຄືສະຖາບັນການເງິນຂອງສາກົນ ລວມທັງຢູ່ ສສ ເກົາຫຼີເນາະ, ໂດຍສະເພາະໃນໄລຍະການຢ້ຽມຢາມທາງລັດຖະກິດຂອງປະທານປະເທດພວກເຮົາໃນທ້າຍປີ 2025 ທີ່ຜ່ານມານີ້ ກໍໄດ້ມີການຈັດສຳມະນາ ໄດ້ມີການເຊັນ MOU ຈັບມືກັບຫຼາຍບັນດາບໍລິສັດຍັກໃຫຍ່, ບໍລິສັດທີ່ຄຸ້ມຄອງລົດໄຟ, ທະນາຄານ Exim Bank ຂອງ ສ ເກົາຫຼີ, ແລ້ວກະບັນດາ ກັບບໍລິສັດບໍລິຫານຄຸ້ມຄອງລົດໄຟຂອງ ສ ເກົາຫຼີ. ສະນັ້ນອັນນີ້ນີ້ມີຄວາມຄືບໜ້າຫຼາຍ. ອັນທີສີ່ ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ, ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ, ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ, ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວຈະແມ່ນສັ້ນທີ່ສຸດ, ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ, ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ເປັນຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນ.